ໃນວັນທີ 4 ພະຈິກ 2025 ທີ່ພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື ໄດ້ຈັດກອງປະຊຸມສຳມະນາກ່ຽວກັບການສົ່ງເສີມວຽກງານສະຫະກອນໃຫ້ພະນັກງານລັດຂອງແຂວງ ພາຍໃຕ້ຫົວຂໍ້ໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນ ໂດຍຜ່ານສະຫະກອນຢູ່ແຂວງອັດຕະປື, ໂດຍການເປັນປະທານຮ່ວມຂອງທ່ານ ສອນສັກ ຈັນທະໄມຕີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື, ມີທ່ານ ອິຊິ ຮາລະ ຫົວໜ້າໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນ ໂດຍຜ່ານສະຫະກອນຢູ່ແຂວງອັດຕະປື, ມີບັນດາຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງຂອງແຂວງ ແລະ ບັນດາອົງການຮ່ວມພັດທະນາ ທັງພາກລັດ ແລະ ເອກະຊົນເຂົ້າຮ່ວມ. ທ່ານ ສອນສັກ ຈັນທະໄມຕີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ກ່າວວ່າ ກອງປະຊຸມສຳມະນາກ່ຽວກັບການສົ່ງເສີມວຽກງານສະຫະກອນໃຫ້ພະນັກງານລັດຂອງແຂວງອັດຕະປືຄັ້ງນີ້ ກໍເພື່ອເປັນການຊຸກຍູ້ສົ່ງເສີມການຈັດຕັ້ງປະຕິບັດວຽກງານສະຫະກອນຂອງແຂວງໃຫ້ເປັນຮູບປະທຳ, ແນໃສ່ຜັນຂະຫຍາຍກົດໝາຍວ່າດ້ວຍສະຫະກອນ ສະບັບເລກທີ 54/ສພຊ ລົງວັນທີ 28 ມິຖຸນາ 2024 ເຂົ້າສູ່ລວງເລິກ, ສາມາດສ້າງມູນຄ່າເພີ່ມໃຫ້ແກ່ຜົນຜະລິດ ແລະ ຜະລິດຕະພັນ, ສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ປະຊາຊົນ ກໍຄື ປະກອບສ່ວນຊຸກຍູ້ເສດຖະກິດສັງຄົມຂອງຊາດຂອງແຂວງໃຫ້ມີການຂະຫຍາຍຕົວຂຶ້ນເທື່ອລະກ້າວ. ພ້ອມນີ້ທ່ານຍັງໄດ້ຮຽກຮ້ອງມາຍັງຜູ້ແທນກອງປະຊຸມ ຈຶ່ງໄດ້ເອົາໃຈໃສ່ຄົ້ນຄວ້າເກັບກຳບົດຮຽນ ແລະ ແລກປ່ຽນຄຳຄິດຄວາມເຫັນ ເພື່ອເຮັດໃຫ້ຜົນຂອງການສຳມະນາຄັ້ງນີ້ມີປະສິດທິພາບ ແລະ ປະສິດທິຜົນດີ. ນອກຈາກນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງ ແລະ ແລກປ່ຽນຄຳຄິດຄຳເຫັນໃນເວທີສົນທະນາ ຈາກສະຫະກອນຜູ້ຊ່ຽວຊານສະຫະກອນຝ່າຍຍີ່ປຸ່ນ ພາຍໃນຫົວຂໍ້ ຈັດຕັ້ງການສຳມະນາກ່ຽວກັບວຽກງານສະຫະກອນປ່າ ແລະ ຈັດຕັ້ງການສຳມະນາກ່ຽວກັບວຽກງານສະຫະກອນໂຮມສະເຕ ທີ່ມາຈາກພາກສ່ວນຕ່າງໆ.